ມາເຖິງສວນແລ້ວເດີພີ່ນ້ອງ ມື້ນີ້ເນາະ ຕໍ່ຈາກຄລິບທີ່ແລ້ວເດີ ມື້ນີ້ມາປິດສົ້ມຄືເກົ່າພີ່ນ້ອງນະ. ອັນນີ້ຫັກພີ່ນ້ອງ ງ່າຫັກ ງ່າຫັກແລ້ວ ເປັນດົກຫຼາຍ ບໍ່ມີໄມ້ຄ້ຳເນາະ. ມື້ນີ້ກະຈະປິດຢູ່ 200 ເນາະ 200 ນະຄັບ 200 ກວ່າ ໝື່ນເນາະ ໝື່ນໆ ນະຄັບ ບໍ່ແມ່ນໂລເດີ ເປັນໝື່ນເດີ. ຝັ່ງນີ້ກະຈະເປັນແດດຄ່ອນຂ້າງຈະສ່ອງຫຼາຍເນາະ ແດດສ່ອງຫຼາຍ ແດດສ່ອງແລ້ວກະໝາກຈະເຫຼືອງກວ່ານະ. ຢູ່ດ້ານໃນຕິດໜ້າຜາ ຕິດອັນຕີນຜາຈະຮົ່ມກວ່າ ໝາກຈະບໍ່ຄ່ອຍເຫຼືອງປານໃດນະຄັບ. ມື້ນີ້ຈະປິດໄດ້ນີ້ນະ ມື້ນີ້ນະ ປິດແຖວນີ້ກ່ອນ ເພາະວ່າເຫຼືອງແຮງ. ໝ່ອງໃດແດດສ່ອງຫຼາຍກະໝ່ອງນັ້ນຈະສຸກເລັວກວ່າ ສຸກໄວກວ່ານະ. ນີ້ກະເຫຼືອງໝົດລະພີ່ນ້ອງເອີຍ ເຫຼືອງເບິດແລ້ວນະ. ອັນນີ້ງ່າກະຊິຫັກອີກແລ້ວ ປິດບໍ່ທັນ. ໂອ້ຍ ງ່າຊິຫັກເລີຍເວີຍ ກົງພີ່ນ້ອງ ງ່າຈົນວ່າກົງຄົດ. ວ້າ ແມ່ນເບິດພີ່ນະ. ລຸ້ນນີ້ກະຖືວ່າລຸ້ນກາງເນາະ ລຸ້ນກາງ. ລຸ້ນນີ້ລົງມາເປັນໜ່ວຍນ້ອຍນະຄັບ. ລຸ້ນນີ້ໜ່ວຍກາງ ໜ່ວຍກາງເນາະ ປູນໃຫ້ປະມານນີ້. ມື້ນີ້ເຂົາເຈົ້າສັ່ງຢູ່ 230 ໝື່ນ 230 ໝື່ນ 230 ໝື່ນ ກະປິດຢູ່ປະມານ 10 ກວ່າຄົນ 10 ປາຍຄົນ. ອັນນີ້ງ່າຫັກແລ້ວ ຈຸຂີ້ດິນເລີຍ. ລຸ້ນນີ້ໜ່ວຍນ້ອຍເນາະ ໜ່ວຍນ້ອຍ ເຮົາຄັດເປັນໜ່ວຍນ້ອຍ ແລ້ວກະປະມານນີ້ໜ່ວຍນ້ອຍ. ຫວານຄືກັນ ຫວານຄືກັນ ຕ່າງແຕ່ໜ່ວຍນ້ອຍໜ່ວຍໃຫຍ່ ຕ່າງໜ່ວຍນ້ອຍໜ່ວຍໃຫຍ່ເນາະ. ຕິດດິນເລີຍນີ້ ຕິດດິນເລີຍນີ້. ໜ່ວຍກາງນີ້ກະກິໂລໜຶ່ງ ໝື່ນໜຶ່ງ. ຕອນນີ້ເຂົາສັ່ງຢູ່ມື້ນີ້ 80 ພັນເນາະ 80 ພັນກີບເດີນະ. ລຸ້ນນີ້ລະ ລຸ້ນນີ້ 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 80 ພັນກີບນະ 12 ກິໂລເຄິ່ງເນາະ ເພື່ອເຄິ່ງກິໂລເດີ. ສົ້ມຂຽວຫວານນີ້ເຂົາຊິສັ່ງຢູ່ເພື່ອເຄິ່ງກິໂລນະ. ອັນນີ້ກະຫັກຄືກັນ ຫັກແລ້ວ ຈຳດິນແລ້ວພີ່ນ້ອງເອີຍ ງ່າຫັກແລ້ວ ຫັກແລ້ວງ່າ. ໜ່ວຍນ້ອຍເນາະ ໜ່ວຍນ້ອຍກະໝື່ນໜຶ່ງຢູ່ 50 ພັນກີບ 50 ພັນກີບ. ກະລຸ້ນນີ້ 50 ພັນກີບເດີ ໝື່ນໜຶ່ງ 12 ກິໂລເຄິ່ງ ເພື່ອເຄິ່ງກິໂລເນາະ. ແຕ່ວ່າກຳນົດມັນກະ 12 ກິໂລແຫຼະ ເພື່ອເຄິ່ງກິໂລ ເພື່ອມັນແຕກ ມັນເນົ່າ ມັນອັນນັ້ນເນາະ ມັນເຕັງກັນ ມັນທັບກັນ ມັນແຕກນະ ເພື່ອເຄິ່ງກິໂລ ເປັນ 12 ກິໂລເຄິ່ງ 50 ພັນກີບນະ. ລຸ້ນໃຫຍ່ກະ ລຸ້ນກາງເນາະ ລຸ້ນກາງກະ 80 ເນາະ 80 ນະ. ລຸ້ນໃຫຍ່ກະ 100,000 100,000 ເນາະ ລຸ້ນໃຫຍ່ ຈຳໂບ້ 100,000 ກີບ ຈຳໂບ້ 100,000 ກີບເດີ. ມີສາມລາຄາເນາະ ມື້ນີ້ປິດຢູ່ສາມລາຄາ. ອັນນີ້ພະນັກງານເຮົາເກັບ ຄັດ ພະນັກງານຄັດ ຄັດສົ້ມ. ອັນນີ້ສັ່ງແລ້ວເນາະ ສັ່ງແລ້ວເດີ ສັ່ງແລ້ວ ໃສ່ແບບນີ້ 12 ກິໂລເຄິ່ງ. ຣີວິວຄົນກິນເຂົ້າຫັ້ນ ບໍ່ຖ່າຍ ບໍ່ຖ່າຍ. ຕ້ອງສີມືເດ້ພີ່ນ້ອງ ຕ້ອງສີມືເດ້ ເກັບ. ກ້ຽງບ້ານເຮົາແຊບອີ່ຫຼີເດີ. ນີ້ ບໍ່ຕ້ອງໃຊ້ເຄື່ອງຈັກ ບໍ່ໄດ້ໃຊ້ເຄື່ອງຈັກຄັດ ເອົາສາຍຕາຄັດເອົາ ຄັດດ້ວຍສາຍຕາ. ບໍ່ຕ້ອງໃຊ້ຈັກ ມັນມີຈັກແລ້ວ. ຈັກເຄື່ອງດຽວກໍຕ້ອງແຫ້ງມັນຫຼາຍ ພໍແລ້ວ. ດຽວເຂົາເຈົ້າຄັດແລ້ວ ດຽວຈະໃຫ້ເບິ່ງວ່າໜ່ວຍ ເອົາ ເບິ່ງກ່ອນເນາະ ສູສີຂະໜາດໃດ ວ່າມັນຈະໜ່ວຍໃຫຍ່ໜ່ວຍນ້ອຍສ່ຳໃດເນາະ. ແຕ່ກ່ອນຂ້ອຍກໍເຄີຍເດ້ ເຄີຍເດ້. ດຽວນີ້ສາຍຕາບໍ່ຄ່ອຍດີປານໃດລະນະ. ສ່ຳນີ້ຖືວ່າສູສີກັນ. ດຽວຊິໄປປິດກ່ອນເດີ ປິດສົ້ມກ່ອນ. ດຽວຈະຖ່າຍພະນັກງານ ຖ່າຍສາວໆໃຫ້ພີ່ນ້ອງເບິ່ງ. ຕອນນີ້ໄປປິດສົ້ມເຮັດວຽກກ່ອນ. ປ່ຽນແຕ່ຄື ຖ່າຍວິດີໂອມາ ສົດໆ ນອນຕະບັດເຢັນແມ່. ນີ້ຄືເຈົ້າຂອງສວນເດ້ ເຖົ້າແກ່ນ້ອຍ 100 ລ້ານໄດ້ນີ້ເດີ ເຈົ້າຂອງສວນສົ້ມຂຽວຫວານ. ນີ້ຄືໂສມໜ້າເຖົ້າແກ່ ເຖົ້າແກ່ສວນ. ມື້ນີ້ພະນັກງານເຮົາມາປິດສົ້ມ 10 ປາຍຄົນ. ເບິ່ງເຖົ້າແກ່ເພິ່ນ. ເອົາ ໃຜຊິເປັນເຖົ້າແກ່ມາເບິ່ງເດີ ວິທີຄັດໄສ້ ວິທີຄັດໄສ້ເດ້ນີ້. ເບິ່ງໃຫ້ທັນ ເບິ່ງໃຫ້ທັນພີ່ນ້ອງ ເບິ່ງໃຫ້ທັນ. ເບິ່ງຢູ່ໃນຖົງ ສ່ຳດຽວເປະ. ຫຼັງຈາກຄັດແລ້ວກໍໄປໃສ່ເນາະ ຊັ່ງເບິ່ງວ່າ 12 ກິໂລເຄິ່ງບໍ່. 12 ກິໂລເຄິ່ງ. ອັນນີ້ກໍພະແນກຂົນສົ່ງ ພະແນກຂົນສົ່ງ ເພາະວ່າລົດມາບໍ່ຮອດບໍ່ເຖິງສວນເນາະ ກໍເລີຍໃຫ້ພະນັກງານເຮົາຂົນເອົາ ເບິ່ງວ່າສ່ຳກັນບໍ່. ເອົາ ບໍ່ເຊື່ອມາເບິ່ງນຳກັນພີ່ນ້ອງນະ ສ່ຳກັນບໍ່ນີ້. ສ່ຳກັນເລີຍ. ເຈົ້າຂອງສວນຝາກເດ້ ຝາກເດ້ ຝາກເດ້ ວ່າເລີຍ ຢາກວ່າຫຍັງວ່າເລີຍ. ຜູ້ໃດສົນໃຈກໍທັກຫາເນາະ ທັກຫາເຈົ້າຂອງສວນ ຫຼືວ່າທັກມາຫາບ່າວເສັງ Channel ກໍໄດ້ ຈະຜ່ານບ່າວເສັງຕິດຕໍ່ໃຫ້ເດີ. ເຈົ້າຂອງສວນເພິ່ນວ່າຍັງຫຼາຍ ເບື້ອງຕົ້ນນີ້ຍັງຫຼາຍ. ບໍ່ວ່າພີ່ນ້ອງທາງຝັ່ງໄທ ຫຼືຕ່າງປະເທດເນາະ ພາກເໜືອຈົນຮອດພາກໃຕ້ພຸ້ນແຫຼະ ສົນໃຈຖາມຫາໄດ້ເດີ. ເພິ່ນຄັດໃສ່ ອັນນີ້ພະນັກງານເຂົາຂົນໄປຫຼາຍ ຫຼາຍໝື່ນແລ້ວ. ໄປເບິ່ງພະນັກງານເຮົາປິດບາດນີ້ເນາະ. ເຮັດງານຊັ້ນສູງເດ້ພີ່ນ້ອງເອີຍ. ພະນັກງານຊັ້ນສູງ ເຮັດວຽກຊັ້ນສູງ. ອັນນີ້ຄືວິທີປິດໝາກກ້ຽງ ຫຼືວ່າສົ້ມຂຽວຫວານ. ບໍ່ທຳມະດາເດ້ນີ້. ເຮັດວຽກຊັ້ນສູງເລີຍນີ້ເດີ. ຈະບໍ່ຄ່ອຍເຫັນປານໃດເນາະ ເປັນມົວໆໜ້ອຍໜຶ່ງ ເພາະວ່າອາກາດໜາວ ໝອກກໍກຳລັງລົງນະ. ອີກຄົນໜຶ່ງຢູ່ພຸ້ນ ເຫັນແຕ່ຄັນໄດພຸ້ນ. ອັນນີ້ປິດແລ້ວແຫຼະເນາະ ປິດແລ້ວ ບໍ່ມີແລ້ວ. ເຈົ້າຂອງສວນເພິ່ນວ່າໃຫ້ປິດ ປິດ ປິດຈົນໝົດ ບໍ່ໃຫ້ມັນເຫຼືອ. ເພາະວ່າອີກເດືອນກວ່າໆ ເດືອນປາຍໆນີ້ຈະອອກດອກໃໝ່ແລ້ວ ປົ່ງດອກໃໝ່ແລ້ວ ເລີ່ມແລ້ວ. ນີ້ຄົນໜຶ່ງປິດຢູ່ພີ້ ປິດໃຫ້ໝົດຕົ້ນໜຶ່ງເພິ່ນວ່າ. ເບິ່ງແດ່ຄວາມດົກ ໂອ້ຍ ອຸ້ຍ ເຫຼືອງໝົດ. ຫຼັງຈາກເຮົາປິດເຕັມຖົງເລີຍເນາະ ປິດເຕັມຖົງແລ້ວກໍໄປເທໃສ່. ຕ້ອງເອົາໄມ້ມາຄ້ຳໄວ້ເດີ ຖ້າບໍ່ຄ້ຳດຽວງາຈະຫັກ. ງາຈະຫັກເນາະ ງາຈະຫັກ. ຕ້ອງໃສ່ສົບມືເນາະ ໃສ່ສົບມື ເພາະວ່າໜາມຄ່ອນຂ້າງຈະຫຼາຍ. ມີແຜທຸກຄົນນີ້ແຫຼະ ຜູ້ໃດປິດສົ້ມ ຖ້າບໍ່ມີແຜຖືວ່າບໍ່ແມ່ນຄົນປິດ. ເບິ່ງໃກ້ໆ ສ່ຳນີ້ຖືວ່າໄສ້ໃຫຍ່ ໄສ້ໃຫຍ່ ໃຫຍ່ສຸດ ເກຣດ A. ມື້ນີ້ເພິ່ນຊິຄັດຢູ່ສາມລຸ້ນເດີ ສາມລຸ້ນ ລຸ້ນໃຫຍ່ ແລ້ວກໍລຸ້ນກາງ ລຸ້ນນ້ອຍ ສາມລຸ້ນ. ນີ້ຄືພະນັກງານພີ່ນ້ອງ ພະນັກງານຂົນ ກຳມະກອນ ພະນັກງານ ພາສາໄທ. ວິທີຂົນກະໃຊ້ກະຕ່າເນາະ ເປັນກະຕ່າໄມ້ໄຜ່ ຖັກສານເອົາ. ກະຕ່າໜຶ່ງກະຊິໄດ້ຢູ່ 30,000 ເພິ່ນໄດ້ 30,000. ບໍ່ທັນນະ ເຮງນະ ຫງວາຍນະ ນີ້ຊະ ແຕ່ນີ້ມີຕູ້ຕັງ ເຈີ ຈອດໄປເດໂດ ບຽນແມ່ ເຮັດບຽນບວກ. ອັນນີ້ກໍ 30,000 ອັນນີ້ກໍ 30,000. 40,000 ກໍໄດ້ ແຕ່ວ່າມັນເຕັງກັນ ມັນຊິແຕກ ລັກມັນຊິແຕກ. ມັນໂອ ໃຫ້ຕັ້ມ ໃຫ້ຕັ້ມ ຊຸຍໄຟ ຊຸຍໄຟ ຮອດໄຟກໍຈອດແນ່ ຮອດຢ່າຮອດ ມີການເຕັງກັນແຕກ 20,000 ແລ້ວ. ອັນນີ້ໄປແລ້ວຄົນນີ້ນະ ແລ້ວຈັກຖ້ຽວແລ້ວມື້ນີ້ນະ? ສີ່ຖ້ຽວແລ້ວ ຖ້ຽວລະ 30,000 230 ໝື່ນເດີມື້ນີ້ເດີ. ຕ້ອງໃຊ້ເຊືອກມັດ. ໜັກເຕີບເລີຍພີ່ນ້ອງ ຕ້ອງມີຄົນຍົກຊ່ອຍ. ອັນນີ້ພະແນກປິດ ອັນນີ້ປິດໝາກຖອກ ໄປແລ້ວ. ອັນນີ້ສັ່ງແລ້ວກໍມັດໄວ້. ປິດໄປປິດມາກະເຖິງເວລາສົມຄວນແລ້ວ ໄດ້ຕາມເປົ້າແລ້ວ 230 ໝື່ນ ສອງຕົ້ນປາຍ ສອງຕົ້ນກວ່າ. ຄ່ຳແລ້ວພີ່ນ້ອງ ສົ່ງທ້າຍແລ້ວເດີບັດນີ້ເນາະ. ສອງຕົ້ນ. ອັນນີ້ເຈົ້າຂອງສວນເພິ່ນໃຈດີ ເພິ່ນວ່າເປັນຂອງຝາກຂອງຕ້ອນ ໃຫ້ພະນັກງານມາເກັບໝາກຊ່ອຍວ່າຊັ້ນ. ພະນັກງານນີ້ມາຍັນຫາຍ. ມີແຕ່ໜ່ວຍໃຫຍ່ໆ ງາມໆ ຫວານໆ. ນີ້ ເຖົ້າແກ່ນ້ອຍ 100 ລ້ານນະພີ່ນ້ອງນີ້ ເຖົ້າແກ່ສວນ. ບໍ່ໄດ້ຖາມລາວເບິ່ງວ່າຍັງໂສດບໍ່ເນາະ ເຖົ້າແກ່ສວນນີ້ເນາະ ຍັງໂສດບໍ່? ບໍ່ທັນຄິດເຈຍ. ຖ້າໂສດກໍຕອບ ບໍ່ໂສດກໍຕອບເລີຍ. ສະຫຼຸບຄືເພິ່ນນະເຕັງໄປ. ຕອນນີ້ກໍເດີນທາງກັບແລ້ວພີ່ນ້ອງ ເດີນທາງກັບແລ້ວ. ໄດ້ຕາມກຳນົດເລີຍເດີ. ຮອດລົດຊິງລະ ຮອດລົດຊິງລະ ຕຽມໃສ່ລົດຊິງອີກຕໍ່ໜຶ່ງເນາະ ຈະໃສ່ລົດໃຫຍ່ ເພາະວ່າອັນນີ້ລົດໃຫຍ່ມາບໍ່ໄດ້ ແລ້ວເອົາລົດຊິງ ລົດຊິງນີ້ແກ່. ຈະມັດແບບນີ້ເລີຍ. ຕົວໜຶ່ງຫັ້ນ ຂ້ອຍເອົາມາປະລະ. ນັ້ນນີ້ຈະໝູນບົນນັ້ນນະ. ຍັງ. ນີ້ກໍເປັນບັນຍາກາດເນາະ ຫຼັງຈາກປິດໄດ້ຄົບກຳນົດ 230 ໝື່ນ ຫຼືວ່າ 2 ໂຕນ 2 ຕັນປາຍ. ແມ່ ເອົາ ຄລິບນີ້ບ່າວໄຊກະອຳລາສ່ຳນີ້ກ່ອນເນາະ ຄ່ຳແລ້ວຈະໄດ້ເມືອບ້ານກ່ອນເດີ.